ເປັນຊົງໂມເດີນ ແຕ່ເປັນໂມເດີນໄມ້. ໂອ້ ງາມເດ້ນີ້. ຖ້າທຽບໃສ່ຊົນນະບົດ ຖ້າວ່າເຮືອນຫຼັງສ່ຳນີ້ນີ້ ຖືວ່າເປັນເຮືອນເສດຖີໃນຊົນນະບົດເລີຍເດ້ພີ່ນ້ອງ. ສ່ວນຫຼາຍນີ້ເຂົາຈະເອົາຈັກເນາະ ເອົາໄດປຸ້ມລົງນີ້ ແລ້ວນີ້ເອີ້ນວ່າແກ່ນໝາກຂາມພີ່ນ້ອງ. ເປັນເຮືອນມູນໂຕນີ້ ບ້ານບ່າວຕຸກເອີ້ນແງດ ອັນນີ້ໃສ່ກົບຄືກັນ. ນີ້ຍັງມີຢູ່ເດ້ນີ້ ຍັງມີໃຫ້ເຫັນຢູ່ສອງສາມອັນພີ່ນ້ອງນີ້. ທັກທາຍສະບາຍດີບັນຍາກາດຍາມເຊົ້າທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ເດີນທາງ ໄດ້ມີໂອກາດເດີນທາງມາທີ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ. ຈຸດປະສົງຂອງການເດີນທາງມື້ນີ້ກໍຄື ເດີນທາງມາເພື່ອຈະມາສຶກສາຮຽນຮູ້ວິຖີຊີວິດຂອງຊົນເຜົ່າໂຍ້ຍເນາະ ເຊິ່ງວ່າໝູ່ບ້ານນີ້ມີປະມານ 140 ກວ່າຫຼັງຄາເຮືອນ ແຕ່ວ່າເຂົາເຈົ້າໄດ້ຍ້າຍອອກໄປຢູ່ທາງນອກ ຄື ຫຼືວ່າເຂົາເຈົ້າຍ້າຍບ້ານໃໝ່ ກະຍ້າຍອອກໄປແລ້ວປະມານ 80 ກວ່າຫຼັງຄາ ແຕ່ວ່າອີກຈຳນວນໜຶ່ງເນາະ ກະຍັງອາໄສຢູ່ໃນໝູ່ບ້ານແຫ່ງນີ້ເນາະ. ແລະ ເຊົ້າມື້ນີ້ ບ່າວຕຸກຈະພາທ່ານຜູ້ຊົມໄປເກັບເອົາຮູບພາບບັນຍາກາດໂດຍລວມຂອງໝູ່ບ້ານນີ້ໃຫ້ທ່ານຜູ້ຊົມໄດ້ຕິດຕາມ. ໂອ້ ບາງຄົນກໍຍ້າຍອອກໄປຢູ່ເນາະ ບາງຄົນກໍຂະຫຍາຍຕື່ມເນາະ ກຳລັງເຮັດ. ສ່ວນຫຼາຍມີແຕ່ໄມ້ໝົດເດ້ ເສົາ ເຂົາເຈົ້າເສົາໄມ້ແດງ ເສົາໄມ້ແກ່ນ ຄັກເນາະ ບ້ານເຮືອນເຂົາເຈົ້າ. ໂອ້ ຕໍ່ເຮືອນອີກແລ້ວເນາະ ໄປນັ່ງເຢັນຫຼິ້ນສະບາຍເນາະ. ໂອ້ ເສົາໄມ້ຫຍັງນີ້ ໄມ້ແດງບໍ່? ໂອ້ ໄມ້ຈິກໄມ້ຮັງ ສຸດເທົ່ານັ້ນແລ້ວ. ໂອ້ ນີ້ພີ່ນ້ອງ ຜູ້ ຫຼັງນີ້ແຮງຄັກເລີຍ. ມາປີກາຍນີ້ຍັງບໍ່ທັນໄດ້ປຸກເທື່ອ ມາປີນີ້ນີ້ປຸກແລ້ວເນາະ ເປັນຊົງໂມເດີນ ແຕ່ເປັນໂມເດີນໄມ້. ໂອ້ ງາມເດ້ນີ້ ຖ້າເຮົາມີ ເຂົາເອີ້ນວ່າທ່າແຮງເນາະ ທີ່ພຽງພໍນີ້ ເຮົາສາມາດເອົາສະແລັກມາທາເນາະ ທາງນອກທາງໃນ ເວລາເຮົາແນມມາປຸບ ມັນຈະເປັນຈຸດເດັ່ນເນາະ ສຳລັບເຮືອນໄມ້. ແຕ່ຖ້າຜູ້ບໍ່ມີງົບກໍທີ່ຖືວ່າສ້າງຂຶ້ນສ່ຳນີ້ ແອ້ມຝາປຸບ ແລ້ວກໍຂຶ້ນຢູ່ໄດ້ເລີຍ ແຕ່ວ່າມັນຈະບໍ່ເດັ່ນປານໃດ. ຖ້າທາສີນີ້ມັນຈະເດັ່ນເນາະ ສຳລັບງານໄມ້ພີ່ນ້ອງເນາະ ຈະເປັນຈັ່ງຊີ້. ສ່ວນຫຼາຍນີ້ເຂົາເຈົ້າຈະໃຊ້ເສົາໄມ້ແດງ ໄມ້ຈິກ ໄມ້ຮັງ ໃນການເຮັດເຮືອນ ເພື່ອຄວາມທົນທານອີ່ຫຍັງຕ່າງໆ ນີ້ ແຕ່ເຂົາເຈົ້າຈະຝັງເອົາ. ຖ້າເປັນຊົງເຮືອນໄທແມ່ນຫຍັງຕ່າງໆເນາະ ເຂົາເຈົ້າຈະບໍ່ໄດ້ຝັງດິນເດ້ພີ່ນ້ອງເອີຍ ເຂົາເຈົ້າຈະເທ ເທແລ້ວກໍຈະຕັ້ງເສົາຢູ່ເທິງໜ້າດິນ ເພື່ອປ້ອງກັນປວກເນາະ ມັນກໍຈະງາມໄປອີກແບບເນາະ. ໂອ້ ເບິ່ງເຂົາເຈົ້າໃຊ້ນີ້ ໂອ້ ຖືວ່າຍັງບໍ່ອັນນັ້ນພໍປານໃດເນາະພີ່ນ້ອງເນາະ. ປົກກະຕິນີ້ ອັນນີ້ເຂົາເຈົ້າໃຊ້ແຕ່ເຫຼັກຕະປູຊື່ເນາະ ປົກກະຕິເຂົາເຈົ້າຕ້ອງຊີ ແລ້ວກໍໃສ່ໂບລອງໃສ່ເນາະ ໃສ່ໂບລອງມັນຈະແໜ້ນໜາຖາວອນ ປ້ອງກັນພາຍຸແມ່ນຫຍັງຕ່າງໆ. ຖືວ່າທຽບໃສ່ຊົນນະບົດ ຖ້າວ່າເຮືອນຫຼັງສ່ຳນີ້ນີ້ ຖືວ່າເປັນເຮືອນເສດຖີໃນຊົນນະບົດເລີຍເດ້ພີ່ນ້ອງ. ນີ້ເຂົາເຈົ້າໃຊ້ມຸງອາລູຊິງເນາະ ອາລູຊິງກໍຖືວ່າຫຼູເລີຍເດ້ເນາະ. ຖ້າທຽບໃສ່ສະໄໝແຕ່ກ່ອນກໍຈະເປັນມຸງໃບຕອງຄໍບໍ ມຸງຫຍ້າບໍ ອີ່ຫຍັງຕ່າງໆເນາະ. ສາມ ຫົກ ເກົ້າ 12 ໂອ້ 12 ຕົ້ນພີ່ນ້ອງ. ຖ້າເຮົາຂັດຄັກໆນີ້ເນາະ ຖ້າເຮົາຂັດຄັກໆນີ້ ນີ້ບ່ອນເປັນກະຕູດກະຕີດດຳໆນີ້ ເຮົາຂັດອອກຄັກໆເລີຍ ກ້ຽງໆ ແລ້ວລະທາສະແລັກນີ້ ປໍ ຕົວຈຸດເດັ່ນຢູ່ນຳໂຕນີ້ເລີຍພີ່ນ້ອງເອີຍ ສຸດຍອດ. ໂອ້ຍ ສະອອນເດ້ພີ່ນ້ອງເອີຍ ເຮືອນໄມ້ເນາະ ຜູ້ ຄວາມຍາວຂອງໄມ້ນີ້ບໍ່ໄດ້ຕໍ່ເລີຍເນາະ ເຈົ້າວ່າຈັກແມັດອັນນີ້ ບໍ່ແມ່ນຕົກຢູ່ 10 ປາຍແມັດພຸ້ນບໍ່? ນີ້ ໄມ້ແມ່ນບໍ່ໄດ້ຕໍ່ເລີຍ ຈັກໄມ້ອີ່ສັງນີ້ ປໍ ຍາວອີ່ຫຼີ. ຖືວ່າຄັກ ຖ້າເຮືອນໃດທີ່ວ່າສ້າງດ້ວຍໄມ້ທີ່ວ່າເຮົາບໍ່ໄດ້ຕໍ່ເລີຍ ມັນຈະແໜ້ນໜາຖາວອນພີ່ນ້ອງເນາະ ມັນຈະບໍ່ກົງ ມັນຈະບໍ່ກິ້ວ. ນີ້ ນີ້ທາງດ້ານຫຼັງກໍຈະເປັນສວນຜັກເນາະ ມີເຮືອອີກ ນີ້ທາງດ້ານນີ້ ລົງໄປນີ້ກໍຈະເປັນຫາດຊາຍເນາະ. ທັງໝົດ ໂອ້ຍ 14 ຕົ້ນ ຖືວ່າເຂດນີ້ຖືວ່າເດັ່ນເລີຍ. ຖ້າເປັນເຮືອນຢູ່ໃນເມືອງນີ້ ປາໂທ້ ຖືວ່າເດັ່ນເນາະ. ແລ້ວກະຄົນທີ່ສາມາດສ້າງເຮືອນໄມ້ ຫຼືວ່າເປັນເຮືອນຊົງລາວຄືຈັ່ງຊີ້ນີ້ ຕ້ອງເປັນຄົນທີ່ມີຖານະ ຫຼືວ່າມີທ່າແຮງໃນການສ້າງ ຫຼືວ່າຊົມໃຊ້. ແຕ່ເຂົາເຈົ້ານີ້ມີຊັບພະຍາກອນຢູ່ແລ້ວ ກໍຄືມີໄມ້ເນາະ ມີແຕ່ຫາເງິນໄປເລື່ອຍ ແລ້ວກໍມາເຮັດມາສ້າງຄືຈັ່ງຊີ້. ໂອ້ຍເນາະ ເສຍດາຍ ຢາກໄດ້ເດ້ເຮືອນຈັ່ງຊີ້ເນາະ ພີ່ນ້ອງເນາະ. ສະອອນຄວາມງາມຂອງມັນເນາະ ເຮືອນນີ້ງາມໆ ທັງໝົດມີຢູ່ 14 ຕົ້ນເນາະ ເປັນເຮືອນ 14 ຕົ້ນ. ນີ້ ອັນນີ້ຄືຊິແມ່ນເຮືອນຫຼັງເກົ່າ ແຕ່ວ່າໄມ້ນີ້ ຈັກເສົາໄມ້ຫຍັງເນາະ ຄັນໄມ້ດູ່ຍັງບໍ່ເຫຼືອພີ່ນ້ອງ. ລົງໄປນີ້ຈະເປັນນ້ຳເຊ ໂອ້ ນ້ຳເຊເປັນຈັ່ງຊີ້ເນາະ ມັນຈະເປັນຫາດ ເປັນຫາດຢູ່ເຄິ່ງກາງເນາະ ແລ້ວກໍຈະມີນ້ຳໄຫຼຜ່ານລົງມາຕາມນີ້ ຫາດ ຕົວນີ້ຈະເປັນຫາດ ແລ້ວກໍມີ ເຂົາເອີ້ນວ່າບ່ອນປັ່ນນ້ຳ ຫຼືວ່າຈັກປັ່ນນ້ຳຂຶ້ນໄປເຮັດຊົນລະປະທານ, ຄອງຊົນລະປະທານ ກໍຄືໄປເຮັດນາປັງເນາະ ຫຼືວ່ານາແຊງ. ນີ້ຊາວບ້ານນີ້ ສ່ວນຫຼາຍນີ້ເຂົາຈະເອົາຈັກເນາະ ເອົາໄດປຸ້ມລົງນີ້ ແລ້ວກໍໄດນ້ຳຈາກນ້ຳສາຍເຊນີ້ຂຶ້ນມາ ເພື່ອຈະມາຊົມໃຊ້ລ້າງຖ້ວຍ ໜຶ້ງເຂົ້າ ເປົ່າໄຟ ຫຍັງຕ່າງໆ. ແຕ່ເລື່ອງກິນນີ້ໜ້າຈະກິນນ້ຳບາດານ ຫຼືວ່າຈະກິນນ້ຳອື່ນໆ ໂດຍທີ່ວ່າເຂົາເຈົ້າບໍ່ໄດ້ກິນນ້ຳອັນນີ້ ເຮົາກໍຍັງບໍ່ຮູ້ນຳເນາະ. ນີ້ເຂົາເຈົ້າກໍຈະປູກຢາສູບຢູ່ຕາມຊາຍຫາດທີ່ມັນເຂີນນ້ຳ ຫຼືວ່າມັນເປັນເກາະເປັນດອນນີ້ນະ ກໍຈະມີສັດລ້ຽງພຸ້ນ ມີຮອດຂີ້ງົວຂີ້ຄວາຍເຕັມເນາະ. ສັດລ້ຽງເຂົາເຈົ້າກໍຈະປ່ອຍລົງຕາມນີ້ ໃຫ້ມັນຫາກິນຫຍ້າກິນອີ່ຫຍັງຕ່າງໆ ໃນຍາມລະດູນີ້ ເພາະວ່າຍາມນີ້ນີ້ຍັງບໍ່ໄດ້ເຮັດໄຮ່ເຮັດນາ ກໍຖືວ່າສາມາດປ່ອຍໄດ້ເນາະ. ຖ້າວ່າຍາມໄຮ່ຍາມນາ ເຂົາເຈົ້າກໍຈະລ້ຽງເອົາເນາະ ຢູ່ໃກ້ກັບ ຕິດກັບທ່າບ້ານນີ້ເລີຍ. ທາງຂ້າງນີ້ກໍຈະເປັນວັດພີ່ນ້ອງເນາະ ແຕ່ວັດນີ້ຕອນຊ່ວງປະຕູມາຖ່າຍທຳອິດແມ່ນໜ້າຈະມີຍາຄູ ແຕ່ດຽວນີ້ປັດຈຸບັນນີ້ຄືຊິບໍ່ມີແລ້ວພີ່ນ້ອງ. ນີ້ຮົ້ວເຂົາເຈົ້າກໍຄັກເນາະ ສະແດງວ່າໝູ່ບ້ານນີ້ອຸດົມສົມບູນເດ້ ມີໄມ້ຕອກຄອກຕາ ນີ້ຫຼາຍຈົນສາມາດເອົາມາເຮັດຮົ້ວງາມໆ ຄືຈັ່ງຊີ້ໄດ້. ຖ້າຄືໃນເມືອງນີ້ມັນກໍຕ້ອງເປັນຮົ້ວປູນແຫຼະເນາະ ຕ້ອງເປັນຮົ້ວປູນ ແຕ່ອັນນີ້ເຂົາເຈົ້າເຮັດ ສາມາດເຮັດເປັນຮົ້ວໄມ້ໄດ້ ເປັນໄມ້ແກ່ນນີ້ຖືວ່າຄັກ. ອັນນີ້ຄືຕົ້ນຂາມພີ່ນ້ອງ ໂອ້ ເຂົາເຈົ້າບັກລົງ. ຖ້າຄືຢູ່ໃນເມືອງນີ້ໄດ້ຂາຍເດ້ພີ່ນ້ອງ ນີ້ເດ້ເນາະ ໄດ້ຂາຍ. ເປັນຫຍັງຈັ່ງວ່າໄດ້ຂາຍ? ເພາະວ່າມັນ ອາຍຸຂອງຕົ້ນຂາມນີ້ມັນບໍ່ຕ່ຳກວ່າ ຈັກຊົ່ວຄົນກໍບໍ່ຮູ້ເນາະ ຈັກ 100 ປີ 200 ປີ 300 ປີກໍບໍ່ຈັກ. ນີ້ຈົນເປັນແກ່ນພີ່ນ້ອງ ຕົ້ນຂາມນີ້ຈົນເປັນແກ່ນລະ. ໂຕນີ້ກໍປູດຄັກອີ່ຫຼີ ໂອ້ເນາະ. ຄັນຄືຢູ່ທາງໃນເມືອງນີ້ ເຂົາເຈົ້າບໍ່ໄດ້ປ່ອຍແລ້ວນີ້ ເຂົາເຈົ້າເອົາມາ ສາມາດເຂົາເຈົ້າຈອງເອົາໄປຂາຍໄດ້ນີ້ເນາະ. ນີ້ ມັນເປັນກະປູດກະປູດນີ້ ຄັກອີ່ຫຼີນີ້. ທາງເທິງນີ້ຈະເປັນແກ່ນເລີຍ. ດຽວຊິພາຂຶ້ນເບິ່ງ. ນີ້ ຕົວນີ້ເປັນແກ່ນມະຂາມ ແກ່ນບັກໃຫຍ່ເລີຍ. ຄິດເບິ່ງຄວາມເກົ່າແກ່ຂອງມັນເນາະ ນີ້ ແກ່ນຈົນບັກໃຫຍ່ເລີຍ. ປໍໂທ້ ນີ້ເອີ້ນວ່າແກ່ນມະຂາມພີ່ນ້ອງ. ປໍ ນີ້ ຄັນເຂົາເຈົ້າບັກນີ້ ຢາກໄດ້ນຳຢູ່ເນາະ ແກ່ນມະຂາມ. ນີ້ ເຂົາເຈົ້າບັກລົງເລີຍ ສາມາດສິນເອົາໄດ້ເດ້ພີ່ນ້ອງນະ ຂໍນຳເຂົາເຈົ້າເນາະ ແລ້ວກໍບັກ ແລ້ວກໍເອົາເມືອເຮັດວັດຖຸສິລິມົງຄຸນ ອີງຕາມຄວາມເຊື່ອມີຫຍັງຕ່າງໆ. ນີ້ ຄັກຢູ່ເດ້ພີ່ນ້ອງ. ໂອ້ ຈັກເຮືອນໃຜເນາະ ຄັກອີ່ຫຼີນີ້. ເຂົາເຈົ້າມີໄມ້ຕອກຄອກຕາ ເອົາມາເຮັດເຮືອນເຮັດຊານນີ້ ເສົາຈັ່ງຊີ້. ທາງເມືອງບົວລະພານີ້ຫຼາຍໆເນາະ ຈົນສາມາດປຸກເປັນເຮືອນຫຼັງບັກໃຫຍ່ຈັ່ງຊີ້ໄດ້ ຖືວ່າຄັກສຸດພີ່ນ້ອງ. ບັນຍາກາດໝູ່ບ້ານໃນຊົນນະບົດ. ໝູ່ບ້ານເພິ່ນ ຄວາມເກົ່າແກ່ ເບິ່ງຈາກຕົ້ນພ້າວນີ້ພີ່ນ້ອງເນາະ ຕົ້ນພ້າວສີ່ຕົ້ນລຽນກັນ ຢູ່ຕິດກັບວັດນີ້ແຫຼະ. ວັດນີ້ບໍ່ມີຍາຄູແລ້ວພີ່ນ້ອງເອີຍ ປົກກະຕິກໍຈະມີຍາຄູເນາະ ແຕ່ນີ້ບໍ່ມີຍາຄູ ບໍ່ມີຄົນບວດເນາະ. ໂອ້ ນີ້ ເຮືອນເຂົາເຈົ້າສ່ວນຫຼາຍຈະເປັນເຮືອນໄມ້ຍົກສູງໝົດເລີຍ ປ້ອງກັນນ້ຳຖ້ວມເນາະ ເພາະວ່າໃນແຕ່ລະປີນີ້ຈະມີນ້ຳຖ້ວມອີ່ຫຍັງຕ່າງໆ ບາງເທື່ອມັນກໍຈະຂຶ້ນມາຖ້ວມບ້ານເນາະ ບາງເທື່ອມັນກໍຈະບໍ່ຖ້ວມ. ນີ້ ຫຼັງນີ້ກໍເລີ່ມບໍ່ມີຄົນຢູ່ແລ້ວເດ້ເນາະ ເນື່ອງຈາກວ່າເຂົາເຈົ້າຍ້າຍອອກໄປຢູ່ບ້ານໃໝ່ເນາະ ເຂົາເຈົ້າຍ້າຍອອກໄປຢູ່ບ້ານໃໝ່ ແລ້ວກໍຈະເປັນເຮືອນຮ້າງ ແຕ່ເຂົາເຈົ້າຍັງບໍ່ທັນໄດ້ມ້າງເທື່ອເນາະ. ເບິ່ງເລົ້າຂ້າວຍຸງຂ້າວເຈົ້ານີ້ ໂອ້ ຄັກເວີຍ ເລິກອີ່ຫຼີ. ນີ້ເປັນເລົ້າແບບດັ້ງເດີມ ເລົ້າຍົກສູງເນາະ. ເຮືອນມູນໂຕນີ້ ເຂົາເຈົ້າຍັງບໍ່ທັນມ້າງເທື່ອ ເຂົາເຈົ້າອອກໄປຢູ່ບ້ານໃໝ່ໝົດແລ້ວ. ຊົນເຜົ່າໂຢຍ ຊົນເຜົ່າໂຢຍລັກສະນະຄືຈະຄືຊົນເຜົ່າຜູ້ໄທເນາະ ມີຊົນເຜົ່າໂຢຍອັນນີ້ ນີ້ມີອູແອ່ງນີ້ ເຫັນບໍ່? ໂອ້ ຄັກເລີຍພີ່ນ້ອງເດີ ນີ້ເດີ ມາສຶກສາຮຽນຮູ້ວິຖີຊີວິດເຂົາເຈົ້າ. ຄ້າຍໆຄືກັບຜູ້ໄທ ນີ້ ຄ້າຍໆຄືຜູ້ໄທນີ້ເນາະ ຍ້າຍອອກນອກແລ້ວເນາະ ໄປຢູ່ ເຮັດວຽກ ບ້ານກະຈາມໃຫຍ່ນີ້ເດ້. ເຮືອນຜູ້ໄທເຮົາ ຂ້າງຊອດ ຂ້າງຊອດໝົດຢູ່ນີ້ເນາະ ຖືວ່າຕີງກໍບໍ່ໄດ້ລຸ້ນນີ້. ຄັກເລີຍພີ່ນ້ອງເອີຍ. ນີ້ມີເສົາ ຕີນເສົານີ້ຝັງດິນເລີຍ. ຝັງເນາະ. ລຸ້ນນີ້ເສົາໄມ້ແກ່ນ. ເສົາມັນນີ້ ໂອ້ ຂວານທາກເອົານີ້. ສະໄໝແຕ່ກ່ອນລະທາກແລ້ວນີ້ ລຸ້ນນີ້. ຂວານໄດ໋ ຍັງເຫັນຮອຍແປ້ວ ຮອຍຂວານ. ອັນນີ້ກໍຮອຍຂວານ ສະໄໝແຕ່ກ່ອນນີ້ມັນບໍ່ມີຈັກຄືທຸກມື້ນີ້ເດ້ເນາະ ເຂົາເຈົ້າກໍຊິວເຈາະມີຫຍັງຕ່າງໆ. ອັນນີ້ກໍແມ່ນເລື່ອຍເດ້ ເລື່ອຍມືເດ້ພີ່ນ້ອງເອີຍ ດຶງເອົາແລ້ວນີ້. ເວລາຍາມຝົນເນາະ ນ້ຳມົດ ອັນນີ້ຄວາມເກົ່າແກ່ເນາະ ນີ້ຈົນເຫຼື້ອມພີ່ນ້ອງນະ. ການທີ່ເຫຼື້ອມນີ້ ໜຶ່ງນີ້ໝູເນາະ ໝູມັນຮຸກມັນຖູ ຫຼືວ່າງົວຄວາຍອີ່ຫຍັງຕ່າງໆ ມັນມາສີເດ້ ມັນມາສີກັບໂຕມັນ ຈົນເຮັດໃຫ້ມັນກ້ຽງໄມ້ລອຍຢູ່ເນາະ. ແຍກມາທາງນີ້ພີ່ນ້ອງ ກໍຈະເປັນທົ່ງນາ ຫຼືວ່າທຸ່ງນາເນາະ ມີເຮືອນມີຊານຕິດກັບທົ່ງນາ ພວກເຂົາເຈົ້າເອົາເຮືອເກົ່າໆເນາະ ມາປູກຜັກພີ່ນ້ອງ. ນີ້ ຕົວນີ້ກໍຈະເປັນ ເຂົາເຈົ້າເລີ່ມຈະຫາກະເຮັດໃໝ່ໆເລີຍໄດ໋ນີ້ເດ້ເນາະ ເປັນຄອງຊົນລະປະທານເຂົ້າໝູ່ບ້ານເຂດນີ້ເນາະ. ເຂົາເຈົ້າກໍຈະເບິ່ງອີງຕາມຖິ່ນຖານພູມລຳເນົາ ວ່າມັນເໝາະແກ່ການເຮັດຫຍັງ. ແຖວນີ້ຕ່ຳເນາະ ຕິດກັບນ້ຳເຊ ເວລານ້ຳຖ້ວມອີ່ຫຍັງຕ່າງໆມາ ກໍຈະເຮັດສ່ຽງໃນການເຮັດນາປີ ແລ້ວເຂົາເຈົ້າກໍຈະມີຄອງຊົນລະປະທານນີ້ເຂົ້າມາ ເພື່ອໃຫ້ຊາວບ້ານນີ້ໄດ້ເຮັດນາປັງ ໃນລະດູການທີ່ວ່າເຮົາເກັບກ່ຽວຜົນຜະລິດໃນຊ່ວງນາປີແລ້ວ ກໍຈະຕໍ່ໃສ່ນາປັງເລີຍເນາະ. ກໍຈະເຮັດໃຫ້ຊາວບ້ານນີ້ມີຊີວິດການເປັນຢູ່ທີ່ດີຂຶ້ນ ຫຼືວ່າມີເຂົ້ານ້ຳຊຳປາກຸ້ມຢູ່ກຸ້ມກິນພີ່ນ້ອງເນາະ. ອັນນີ້ຄືຄວາມເອົາໃຈໃສ່ຂອງທາງພາກລັດເຮົາເນາະ. ນີ້ ເຮືອນແຕ່ລະຫຼັງນີ້ຈະບໍ່ມີເຮືອນຫຼັງໃດທີ່ວ່າຕ່ຳເນາະ. ເສົາໄມ້ກໍຈະເປັນເສົາໄມ້ແກ່ນ. ສ່ວນຫຼາຍນີ້ເສົາໄມ້ຫຍັງພໍ່ທີ່ເອົາມາເຮັດນີ້? ໄມ້ຈິກໄມ້ແດງ. ໂອ້ ທາງນີ້ຈະເປັນໄມ້ຈິກໄມ້ແດງເນາະ. ຄັນໄມ້ດູ່ນີ້ ໂຫ ຫວຽດມັນມາເບິ່ງແລ້ວເນາະ. ໄດ້ກົ້ນຂາຍແລ້ວ. ໄດ້ກົ້ນຂາຍແລ້ວເນາະ. ອັນນີ້ເປັນໄມ້ຈິກໄມ້ແດງເນາະ ກໍເລີຍຍັງບໍ່ທັນໄດ້ ຫວຽດຍັງບໍ່ທັນໄດ້ມາຖາມເທື່ອ ແຕ່ຕໍ່ໄປກໍເປັນລາຄາເດ້ນີ້ເດ້ ເປັນລາຄາໝົດເລີຍແຫຼະນີ້. ໂອ້ເນາະ ສູງເນາະເຮືອນແຖວນີ້ເດ້. ສູງ. ມັນຖ້ວມບໍ່? ນ້ຳມັນຖ້ວມເດ້. ຕອນນັ້ນເຮັດເພີໄວ້ເນາະ. ໂອ້ ນ້ຳເຊບັ້ງໄຟ ນ້ຳຖ້ວມ. ເຂົ້ານີ້ຊັ້ນສອງ ສອງຕໍ່ ຄວາມສູງ ແຫ້ງແທ້ໆ ນ້ຳມັນໄຫຼນ້ຳແກງແຫ້ງຫັ້ນແຫຼະ. ໂອ້ ແລ້ວນ້ຳໄປເນາະ. ສູງປະມານສ່ຳໃດ? ໂອ້ ພີ່ນ້ອງ ຫຼັງນີ້ແຮງເຕັກເລີຍ. ໂອ້ ເລົ້າເຂົ້າເດ້ນີ້ໄດ໋ ເລົ້າເຂົ້ານີ້ ຄວາມສູງຂອງເລົ້າບໍ່ແມ່ນ 6 ແມັດພຸ້ນນີ້ ຝັງດິນນີ້ບໍ່ແມ່ນເນາະ ໜຶ່ງ ສອງ ສາມ 3 ແມັດ 4 ແມັດພຸ້ນເດ້ພີ່ນ້ອງເອີຍ ຄວາມສູງຂອງເລົ້ານີ້. ພຸ້ນ ໂຮງສີຢູ່ເທິງເລີຍ. ໂອ້ ສະບາຍເນາະ. ປົບໄດ້ເນາະ. ຄັກເອີຍ ແນວນີ້ ບາດເຮົາຈະຂຶ້ນເດ້ ເຮົາຂຶ້ນແນວໃດນີ້? ໂອ້ ມີຄັນໄດບໍ່? ມີຄັນໄດ. ໂອ້ ນີ້ພີ່ນ້ອງ ຂຶ້ນໄປເທິງພຸ້ນເລີຍ. ຄວາມສູງເລົ້າເຂົ້ານີ້ ຖືວ່າເຮັດຄັນໄດນີ້ສອງໂຕ. ພີ່ສັງ ອັນນີ້ພາສາບ້ານເຈົ້າເອີ້ນອີ່ຫຍັງອັນນີ້? ເອີ້ນໄຊ. ໄຊບໍ່? ບ້ານຂ້ອຍເອີ້ນແງບນັ້ນນີ້ໄດ໋ ແງບ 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 ນີ້ ໄຊເນາະ. ບ້ານບ່າວຕຸກເອີ້ນແງບ ອັນນີ້ໃສ່ກົບຄືກັນ. ຄັກເວີຍ ໂອ້ ຄັກເນາະພີ່ນ້ອງເນາະ. ນີ້ ອັນນີ້ເຂົາເອີ້ນວ່າຊຸມເນາະ ເປັນຊຸມທີ່ເຂົາເຈົ້າດັກປາ ຫາປາໄດ້ນີ້ ສັກຈຶກລົງຈັ່ງຊີ້ ແລ້ວກໍງົມເອົາຈັ່ງຊີ້ພີ່ນ້ອງເອີຍ. ນີ້ຍັງມີຢູ່ເດ້ນີ້ ຍັງມີໃຫ້ເຫັນຢູ່ສອງສາມອັນພີ່ນ້ອງນີ້ ນີ້ ທັງໝົດນີ້ສາມອັນ ຄືຊິແມ່ນອຸປະກອນທີ່ເຂົາເຈົ້າໄປຫາຢູ່ຫາກິນຕະຫຼອດເນາະ. ມື້ອື່ນນີ້ບາງທີເຮົາຈະໄດ້ເຫັນການຫາປາ ຫຼືວ່າດັກປາຂອງຊາວບ້ານຢູ່ໜອງເນາະ ເຂົາເຈົ້າຈະຜ່າໜອງ. ມື້ອື່ນນີ້ເຮົາຈະໄດ້ເຫັນໂຕນີ້ ແລ້ວກໍມີແຫ ມີສະດຸ້ງ ສະດຸ້ງຫຍັງຕ່າງໆ. ອັນນີ້ ນີ້ຊ່າງແມ່ ອັນນີ້ແມ່ນພຽງນີ້ ຮະ? ຊຸມບໍ່ເຂົາເອີ້ນນັ້ນ? ເອົາໄປເຮັດພິສັງຊຸມນີ້? ຫາປາ. ໂອ້ ໄປຫາປາ. ມື້ນີ້ຜ່າໜອງບໍ່ມື້ນີ້? ບໍ່ຮູ້ລູກ. ອ້າວ ຄືວ່າບໍ່ຮູ້? ຄືວ່າພໍ່ສັງລາວເວົ້າຊິສັກ ຊິລົງຜ່າໜອງມື້ອື່ນ. ໜອງບົວບໍ່? ແມ່ນ ໜອງບົວ. ບໍ່ໄດ້ໄປບໍ່? ບໍ່ຮູ້ ເຂົາເພື່ອນສະເໜີແລ້ວກໍໄປ. ເຂົາລວມກັນແລ້ວໃດແມ່ເອີຍ. ເຂົາວ່າໄປໃດ ມື້ອື່ນຢ່າລືມໄປໃດ. ຜູ້ໃຫຍ່ເພິ່ນລວມແລ້ວກໍຮູ້ແລ້ວກໍໄປແລ້ວ. ລູກຫຼານນີ້ກໍມາຖ້າລົງໜອງນີ້ລະເບີ. ຂອບໃຈເດີແມ່ເດີ. ລອງຮຽນພາສາເພິ່ນລອງເບິ່ງພີ່ນ້ອງ. ຄືຢູ່ບໍ່? ຂ້ອຍເວົ້າກໍຄືຢູ່ບໍ່? ຂ້ອຍເວົ້າພາສາເຈົ້າກໍຄືຢູ່ບໍ່? ຄືແຫຼະ. ຄືເນາະ. ພາສານີ້ເປັນພາສາໂຢຍເນາະ ເຜົ່າໂຢຍ ຊົນເຜົ່າໂຢຍ ພີ່ນ້ອງເນາະ. ນີ້ເປັນຊົນເຜົ່າໂຢຍ. ໂອ້ ເຮັດພຽງນີ້ ເອົາໄມ້ໄຜ່ເລີຍບໍ່ນີ້? ໄມ້ໄຜ່ໝົດລຳເລີຍ. ໂອ້ ໂອ້ ເປັນແມ່ກະໝ້າຍ ແມ່ຮ້າງນາງໝ້າຍ. ຢູ່ຜູ້ດຽວບໍ່? ຢູ່ນຳລູກ. ໂອ້ ຢູ່ນຳລູກນຳຫຼານເນາະ. ນີ້ແຫຼະອຸປະກອນເພິ່ນນີ້ ແມ່ນສະໂຫຼະສະຫຼັງຫັ້ນແຫຼະ. ເພິ່ນຮູ້ຊານເປັນ ຈະມານອນເຄິ່ງໂຮບແລ້ວບໍ່ລູກ. ເນາະ ນີ້ເຮືອນຊານເພິ່ນ ແຕ່ໂຕນີ້ແຫຼະເພິ່ນຊິເອົາໄປຕຶກມື້ນີ້ ຕຶກສະດຸ້ງນີ້. ນີ້ ມີໝາໄດ້ເຝົ້າຄັນໄດພ້ອມ. ອັນນີ້ເປັນຄັນໄດເນາະ ແບບລຸ້ນເກົ່າ ສະໄໝເກົ່າຈະເປັນຈັ່ງຊີ້ເນາະ. ຜູ້ບໍ່ມີຜົວກະຈັ່ງຊີ້ ຖ້າມີຜົວແລ້ວກະ ຄັນຜົວເພິ່ນຍັງ ເພິ່ນກະຊິເຮັດເຮືອນແໜ້ນໜາຖາວອນ ຄັນໄດກະຄືຊິບໍ່ແບບນີ້ເພິ່ນວ່າ. ອ້າວ ສູ້ຊົນເດີແມ່ເດີ ຢູ່ດີມີແຮງເດີ. ໂດຍ ໂອ້ ເລົ້າເຂົ້າເນາະ ພຸ້ນ ມຸງຫຍ້າຄັກອີ່ຫຼີ. ສູງຈົນໄດ້ແຫງນເບິ່ງເລົ້າເຂົ້າເພິ່ນນີ້ ຄວາມສູງເນາະ. ຄັນບໍ່ເຮັດສູງກໍບໍ່ໄດ້ ເວລານ້ຳຂຶ້ນມາປຸບ ມັນກໍຈະເຂົ້າປຽກ ມັນກໍຈະອອກງອກຢູ່ໃນເລົ້າເລີຍແຫຼະ. ແມ່ນບໍ່ພໍ່? ຄັນເຮົາບໍ່ເຮັດສູງໆນີ້ ນ້ຳມານີ້ມັນຖ້ວມນັ້ນລະ ເຂົ້າອອກງອກເລີຍເດ້ພໍ່ເນາະ. ເຮັດພຽງນະ? ຢາ. ໂອ້ ຢາສູບ. ປູກຢູ່ເຊນີ້ບໍ່? ເອົາຫຼານບໍ່ນະ? ໂອ້ ເອົາຫຼານຢູ່ເຮືອນ. ນີ້ເອົາລູກເອົາຫຼານເດ້ພີ່ນ້ອງເອີຍ ຢູ່ເຮືອນຢູ່ຊານ. ໂອ້ ດັ້ງເດີມເນາະ ເຮືອນນີ້ເນາະ. ອັນນີ້ກໍຄັກເວີຍ ມຸງຝາໄມ້ເຮຍ ຝາໄມ້ເຮຍໄມ້ຊອດນີ້ ມຸງຫຍ້ານີ້. ນີ້ລຸ້ນເກົ່າເຂົາເຈົ້າຈະໃຊ້ໄມ້ ອັນນີ້ແຫຼະ ໄມ້ໄຜ່ພີ່ນ້ອງເອີຍ ເອົາໄມ້ໄຜ່ເຮັດເຮືອນ. ເອົາລູກເອົາຫຼານຢູ່ເຮືອນເນາະ ໃຫ້ພໍ່ໃຫ້ແມ່ເຂົາໄປເຮັດໄຮ່ເຮັດສວນ ໄປເຮັດມັນ. ອັນນີ້ກໍເປັນເຮືອນອີກຫຼັງໜຶ່ງເນາະ ແຕ່ວ່າທາງນີ້ມຸງກະເບື້ອງເດ້ເນາະ. ແຕ່ເຮືອນລຸ້ນນີ້ຈະເປັນເຮືອນລຸ້ນແບບເກົ່າໝົດສອງຫຼັງນີ້. ເສົານີ້ກໍຈະເປັນເສົາຖາກເອົາເນາະ ເອົາຂວນແລະຖາກເອົາ ສະໄໝແຕ່ກ່ອນເພິ່ນຖາກເອົາ. ນີ້ ໂຕນີ້ກໍຊິວແລ້ວນີ້ ເຈາະນີ້ເນາະ ເອົາຊິວເຈາະເອົາ ສະໄໝແຕ່ກ່ອນ ເພື່ອຈະໄດ້ເສົາເສົາໜຶ່ງເນາະ ເພື່ອຈະໄດ້ໄມ້ຄືໄມ້ຄາງນີ້ ຄືໄມ້ເສັ້ນໄມ້ຫຍັງຕ່າງໆນີ້ ໄມ້ແປ້ນນີ້ ໄມ້ນີ້ ແມ່ນໃຊ້ເລື່ອຍທີ່ວ່າເອົາຄົນນີ້ດຶງເອົາເດ້ນີ້ ໂດງດຶງສອງສົ້ນ ແຈັດໆ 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 ແມ່ນບໍ່ພໍ່? ແມ່ນແລ້ວເນາະ. ເຮືອນນີ້ຖາກເອົາໝົດເນາະ ແຕ່ກ່ອນເນາະ. ຖາກເອົາເລີຍ ຈະໄດ້ເສົາກໍຕ້ອງຖາກ ເພື່ອຈະໄດ້ເຮືອນຫຼັງໜຶ່ງເນາະ. ເອົາແຮງຊູເອົາເລີຍ ເອົາແຮງຊູເອົາເນາະ. ໂອ້ ດຶງ ເຈົ້າຢູ່ຟາກນັ້ນ ຂ້ອຍຢູ່ຟາກນີ້. ດຶງແຈັດໆ ແຈັດໆ ແມ່ນບໍ່? ມື້ໄປມື້ໜຶ່ງນີ້ໄດ້ຈັກແຜ່ນນີ້ ໄດ້ຈັກເສັ້ນນີ້ ຄັນໄມ້ຕົງໄມ້ອັນນີ້? ກໍໄດ້ມົງສອງເສັ້ນສາມເສັ້ນນີ້ແລ້ວ. ເລື່ອຍກັບເມຍແລ້ວເນາະ. ຄັກເວີຍ ພີ່ນ້ອງເອີຍ ວິຖີຊີວິດເພິ່ນເຂດນີ້. ໂອ້ ເບິ່ງຄັນໄດກໍເປັນສອງຂັ້ນສາມຂັ້ນພຸ້ນເດ້. ນີ້ເພື່ອຈະຂຶ້ນເຮືອນເພິ່ນນີ້ ໜຶ່ງ ສອງ ສາມ ສີ່ເນາະ ຈົນຮອດເຮືອນ. ຖາກເອົາແຫຼະ ລຸ້ນນີ້ໄດ໋. ຖາກເຫຼືອແຫຼະ. ໂອ້ ໄດ້ຢູ່ບໍ່ໝົດມື້ເສົາໜຶ່ງນີ້ ເຮົາໄປຖາກນີ້? ສອງມື້ ສອງມື້ຈະໄດ້ເສົາໜຶ່ງ. ໂອ້ ເສົາໃຫຍ່ຫັ້ນໃດ໋. ໂຕນີ້ລະມື້ດຽວ. ໂອ້ ມື້ໜຶ່ງ. ໂຕເສົານ້ອຍເນາະ. ໂຕນີ້ປະມານເສົາໜ້າ 20 ໂຕນັ້ນໜ້າປະມານໜ້າ 30 ໂຕນັ້ນໃຊ້ເວລາປະມານສອງມື້ໜ້າ 30. ໂອ້ ອັນນີ້ລະຖາກ ສ່ວນຫຼາຍນີ້ໄມ້ເອົາມາເຮັດເຮືອນນີ້ໄມ້ອີ່ສັງທາງນີ້? ໄມ້ແດງ. ໂອ້ ໄມ້ແດງເນາະ. ເອົາໄມ້ແດງນີ້ພີ່ນ້ອງ ໄມ້ແດງເຮືອນ. ຄັກທົນແລ້ວ ມັນໄມ້ແດງນີ້ເນາະ. ນີ້ພີ່ນ້ອງ ເປັນເຮືອນດັ້ງເດີມແທ້ໆນະ. ສ່ວນຫຼາຍແມ່ນໄມ້ແດງທີ່ເພິ່ນເອົາມາເຮັດເຮືອນເຮັດຊານນີ້ນະ. ອ້າວ ຂອບໃຈເດີພໍ່ເຖົ້າເດີ. ບັນຊວນ ຢູ່ດີມີແຮງ. ເວົ້າພາສາລາວເທິງພ້ອມໄດ້ບັດນີ້ເດ້. ແຕ່ເຂົາເຈົ້າເປັນຊົນເຜົ່າໂຢຍເນາະ ເຂົາເຈົ້າຈະເວົ້າເຕືອຍໆໜ້ອຍໜຶ່ງ. ຕໍ່ໄປກໍຊິສະດວກສະບາຍລະ ຊິມີຄອງຊົນລະປະທານເຂົ້າມາແລ້ວພີ່ນ້ອງເອີຍ. ນີ້ເຂົາເຈົ້າກໍກຳລັງເຮັດເລີຍພີ່ນ້ອງ ມາເບິ່ງ ເຂົາເຈົ້າກຳລັງເຮັດຄອງຊົນລະປະທານ. ໂຕນີ້ຊິເປັນທາງເຂົ້າບ້ານ ເຂົາເຈົ້າກຳລັງ ໂຕນີ້ເສີມເຫຼັກຫຼາຍໆໜ້ອຍໜຶ່ງເນາະ ແລ້ວກໍຊິເຮັດເທປົກນີ້ເລີຍບໍ່? ແມ່ນ. ໂອ້ ເທປົກ ເທປົກແລ້ວກໍເອົາດິນມາຄູນ. ແມ່ນ. ໂອ້ ເອົາດິນ ເຮັດທາງໄປເນາະ ທາງເຂົ້າບ້ານເນາະ. ທາງນີ້ເຮັດໃໝ່ແມ່ນບໍ່ນີ້? ແມ່ນແຫຼະ. ຕອນສະໄໝຂ້ອຍມານັ້ນ ປີກາຍນີ້ຍັງຂີ້ຕົມຢູ່ ລົດຂ້ອຍຄາຢູ່ນັ້ນ ວືນ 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 ວືນຢູ່ນັ້ນ ບໍ່ໄປບໍ່ມາເນາະ. ທັງທາງຄົນ ທັງທາງຄວາຍພ້ອມຢູ່ນີ້ເນາະ ສັດລ້ຽງກໍໄປນຳກັນນີ້ແຫຼະແມ່ນບໍ່? ແມ່ນແຫຼະ. ຄອງຊົນລະປະທານນີ້ໄປຮອດບ້ານໃດນີ້? ບ້ານໃດແດ່ນີ້? ມີແຕ່ບ້ານນີ້ບໍ່? ແມ່ນ ກະຈາມນ້ອຍ ກະຈາມໃຫຍ່? ບໍ່ຮອດກະຈາມໃຫຍ່. ໂອ້ ມີແຕ່ກະຈາມນ້ອຍນີ້. ກະຈາມໃຫຍ່ອັນນີ້. ໃຫຍ່ບໍ່? ໃຫຍ່ຫຼາຍ ເນາະ ບໍ່ຮອດກະຈາມນ້ອຍ ມີແຕ່ກະຈາມໃຫຍ່ເນາະ. ໂອ້ ເຮັດມາເພື່ອນີ້ແຫຼະ ເຮັດນາແຊງແມ່ນບໍ່? ແມ່ນ. ໂອ້ ຕໍ່ໄປນີ້ນາປີນີ້ກໍຊິບໍ່ມີໃຜຄ່ອຍເຮັດແລ້ວເນາະ. ນາປີມັນຖ້ວມ. ໂອ້ ນາປີຖ້ວມກໍເລີຍເຮັດນາແຊງ. ນີ້ພີ່ນ້ອງ ໂຄງການເພິ່ນບໍ່ທຳມະດາເດ້ເນາະ ເພິ່ນມາລົງທຶນເຮັດໃຫ້ໄດ໋ນີ້ ພາກລັດນີ້ເດ້ເນາະ ເຮັດເປັນຄອງຊົນລະປະທານ ນີ້ສະດວກສະບາຍ. ຕໍ່ໄປກໍຊິເຫັນເດັກນ້ອຍງ່ອຍຢູ່ນີ້ແຫຼະ ເວລາປ່ອຍນ້ຳເນາະ ພາກັນມາລອຍອາບຢູ່ນີ້ແຫຼະເນາະ ມັກຂະໜາດເລີຍເດັກນ້ອຍກັບນ້ຳເນາະ. ໂອ້ຍ ໄປເຮັດຍາວໆໄປພຸ້ນນະພີ່ນ້ອງ ຜູ້ໂຄ້ງໄປໃສ່ຟາກໜ້າທົ່ງນັ້ນ ແລ້ວກໍທາງນີ້ເນາະ ໂຄ້ງໄປພຸ້ນ ໄກໆອອກໄປນອກພຸ້ນ. ນີ້ ເຮົາສາມາດໄຕ່ໄປໄດ້ພີ່ນ້ອງ. ເອົາ ຂອບໃຈເດີ ໄຕ່ໄປເບິ່ງກ່ອນ. ໂອ້ ຄັກມາດຕະຖານເນາະ ເຂົາເຈົ້າເຮັດນີ້ນະ. ອັນນີ້ເປັນຄອງຊົນລະປະທານ. ນີ້ ອອກໄປນີ້ເປັນວິຖີລາວ. ໂດຍ ເອົາ ຂອບໃຈຫຼາຍໆເດີ. ໄປພີ່ນ້ອງ ເຮົາຊິໄຕ່ໄປເບິ່ງໄດ໋ມື້ນີ້ ເປັນຄອງ ອັນນີ້ຄືຄອງຊົນລະປະທານເນາະ. ອັນນີ້ເປັນເຮືອນປຸກໃໝ່ເດ້ພີ່ນ້ອງເອີຍ ເຮືອນປຸກໃໝ່ລະ ສາມາດໄຕ່ໄປໄຕ່ມາໄດ້ ສະດວກສະບາຍ. ນີ້ມີຕົ້ນພ້າວສອງຕົ້ນ ວິວທາງນັ້ນຕິດຜາເນາະ. ຖ້າໜ້າຝົນນີ້ ວິວນີ້ຈະງາມເລີຍລະເນາະ ບັນຍາກາດດີ. ທາງນີ້ເອົາເຂົ້າລົງມາຟັດຢູ່ນີ້ເດ້ນີ້ ຢູ່ປາຍຊານ ແຕ່ສວຍໆແລ້ວຈະບໍ່ຄ່ອຍເຫັນລະເຂົາເຈົ້າ. ຖ້າເຮົາຢາກເຫັນວິຖີຊີວິດເຂົາເຈົ້າ ຕ້ອງມາຕອນບັນຍາກາດຍາມແລງໆ ພີ່ນ້ອງເນາະ. ເຂົ້າມາຍາມແລງນີ້ເຫັນ ນີ້ເປັດໄກ່ຂອງເພິ່ນນີ້ຫຼາຍນະ ເຂົ້າໄປກິນເຂົ້ານະເດ້. ບ້ານເພິ່ນກໍຄັກເນາະ ທຳໃຫ້ເຮັດໃຫ້ຄິດຮອດອະດີດພີ່ນ້ອງ ຫວນຄິດຮອດອະດີດ. ແຖວນີ້ກໍຍັງມີຊາກຮ່ອງຮອຍປະຫວັດສາດເນາະ ຫຼືວ່າສະໄໝສົງຄາມແຕ່ກ່ອນ. ນີ້ເຂົາເຈົ້າກໍຈະເອົາມາປູກຜັກ ຜັກໝີ່ສີຊໍ ເອົາມາປູກໄວ້ຢູ່ໄວ້ກິນຊົມໃຊ້ໄດ້. ນີ້ ອັນນີ້ເປັນຮ້ານຂາຍເຄື່ອງໂຕນີ້ເນາະ ຮ້ານຂາຍຂະໜົມຂາຍເຄື່ອງຢູ່ເຮືອນໂຕນີ້. ມີຕູ້ເຢັນມີຫຍັງພ້ອມ ເປັນຢູ່ເທິງນີ້ເລີຍ. ໂອ້ ນີ້ມີຂອງແທ້ອີກພີ່ນ້ອງ ມີຊາອີກ ຄັກເນາະ ບ້ານເຮືອນນີ້.